ມື້ນີ້ກະໂຊກດີພີ່ນ້ອງເອີຍ ທີ່ວ່າເຮົາໄປທາງບ່າວພອນເພິ່ນໄປເວົ້າລົດ ຫາລົດແກ່ດິນມາກໍພໍດີ ມາພໍດີເລີຍພີ່ນ້ອງເອີຍ. ລົດແກ່ດິນກໍໄດ້ພີ່ນ້ອງເອີຍ. ນີ້ລົດແກ່ດິນນັ້ນມາບ້ານນ້ອງອາເບີຍພີ່ນ້ອງເອີຍ ມາຖົມດິນຖົມທີ່ຖົມທາງໃຫ້ເພິ່ນພີ່ນ້ອງເອີຍ. ນີ້ລົດໜຶ່ງກໍໜ້າຈະປະມານ 400,000 ພີ່ນ້ອງເອີຍ. ຖົມທີ່ຖົມທາງອີກກ່ອນພີ່ນ້ອງເອີຍ. ນີ້ເດີ ສະບາຍດີອາເບີຍ. ສະບາຍດີພີ່ນ້ອງເອີຍ. ເອົ້າ ມີແຕ່ວ່າເຈົ້າຈັດພື້ນທີ່ເດີ. ໄປປະເອົາໄວ້ຊື່ໆ. ເປັນອະໄລລືມບໍ່? ຊ່າງລືມຊ່າງໃຫ້. ພີ້ໆ ເອົາເຂົ້າຕາລາງເລີຍ ເພາະວ່າເພິ່ນຊິຖົມໃຫ້ເບິດເລີຍນີ້. ເອົ້າ ພີ່ນ້ອງເອີຍ ນັ້ນແຫຼະ. ເບິ່ງເພິ່ນມື້ນີ້ ເພິ່ນກະອາສາເຮັດເນາະ ເພິ່ນຂະຫຍັນມື້ນີ້ເນາະ. ໃຫ້ເພິ່ນອອກກຳລັງກາຍກ່ອນພີ່ນ້ອງເອີຍ ບໍ່ໄດ້ອອກຫຼາຍມື້ແລ້ວ. ອ້າວ ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງ. ເອົ້າ ສະບາຍດີພໍ່ໆແມ່ໆເນາະ. ມື້ນີ້ກໍມາພົບກັບບ່າວຫຼ້າພີ່ນ້ອງເອີຍ. ເອົ້າ ຢູ່ໃນເຮືອນອາເວີຍຄືເກົ່າພີ່ນ້ອງນະ. ມື້ນີ້ກະໂຊກດີພີ່ນ້ອງເອີຍ ທີ່ວ່າເຮົາໄປທາງບ່າວພອນເພິ່ນໄປເວົ້າລົດ ຫາລົດແກ່ດິນມາກໍພໍດີ ມາພໍດີເລີຍພີ່ນ້ອງເອີຍ. ລົດແກ່ດິນກໍໄດ້ພີ່ນ້ອງເອີຍ. ນີ້ລົດແກ່ດິນນັ້ນມາບ້ານນ້ອງອາເບີຍພີ່ນ້ອງເອີຍ ມາຖົມດິນຖົມທີ່ຖົມທາງໃຫ້ເພິ່ນພີ່ນ້ອງເອີຍ. ນີ້ລົດໜຶ່ງກໍໜ້າຈະປະມານ 400,000 ພີ່ນ້ອງເອີຍ. ຖົມທີ່ຖົມທາງອີກກ່ອນພີ່ນ້ອງເອີຍ. ຄັກອີ່ຫຼີພີ່ນ້ອງເອີຍ. ຫາມຊະແດ່ ຫາມຊະແດ່. ນີ້ໆ ຫາມເອົາໄວ້ ອັນນີ້ ນີ້ ໃນຕາລາງ. ເອົາຫາມ ເອົາ ພີ່ນ້ອງເອີຍ ທາງລົດແກ່ດິນກໍຊິໄດ້ເທດິນ ແລ້ວກໍໄດ້ ເພິ່ນຫາ ເພິ່ນເອົາເສົາອອກ ພີ່ນ້ອງເອີຍ ບໍ່ລາບຸ. ນີ້ໆ ເຂົ້ານີ້ເລີຍ ເຂົ້າຕາລາງເລີຍ. ເພາະວ່າຊິໄດ້ກວດມາພີ້ເດ້ ໃຫ້ຊຸມເຈົ້າກວດມາພີ້. ໄດ້ FC ນະເຮົາ. ດຽວຊິໃຫ້ທາງນ້ອງອາເວີຍວ່າງໆເນາະ ດຽວຊິໃຫ້ເພິ່ນເອົາໄມ້ນີ້ອອກ ພີ່ນ້ອງເອີຍ ຈັກໜ່ອຍເນາະ. ອາເວີຍເພິ່ນຍັງໄປສາກແບັດຢູ່. ພີ່ນ້ອງເອີຍ ບໍ່ຫາມເສົາແລ້ວອັນນັ້ນ. ຢູ່ນີ້ເດີ ກະຫາທາງເພິ່ນ ພີ່ນ້ອງເອີຍ ມາຫາມເສົາອອກຊ່ອຍ ພີ່ນ້ອງເອີຍ. ທາງບ່າວຫຼ້າກໍບໍ່ມີອັນນ່າ ບໍ່ມີຜູ້ຈັບກ້ອງໃຫ້ ພີ່ນ້ອງເອີຍ ຂໍໂທດຂໍອະໄພເດີ ຕ້ອງໃຊ້ເພິ່ນ. ພີ່ນ້ອງເອີຍ ເອົາ ນີ້ ພໍດີຖົມທີ່ຖົມທາງແລ້ວ ເຮົາກໍຈະຊິໄດ້ເຮັດອັນທາງນ້ຳບາດານເນາະ ພີ່ນ້ອງເນາະ ເຮັດໂຄງຫຼັງຄາ ພີ່ນ້ອງເອີຍ. ຕາມແລ້ວພີ່ນ້ອງເອີຍ. ເອີ ສຸດຍອດເລີຍ. ອໍ ລົງມາແລ້ວ ລົງມາແລ້ວ. ອ້າວ ບ່າວພອນ ສະບາຍດີ ສະບາຍດີ ສະບາຍດີ. ເອົາ ພີ່ນ້ອງເອີຍ ຈັກລົດນະ ບ່າວພອນ? ປະມານຫົກລົດຫາເຈັດລົດ. ເອີ ເນາະ ມັນກໍຊິສູງຂຶ້ນໄດ໋ບັດເນາະ. ຈຳເປັນເຮົາຕ້ອງຍ້າຍໄດ໋ຈັກໜ້ອຍເນາະ ເຮົາຕັ້ງກ້ອງແລ້ວຍ້າຍເນາະ. ແມ່ນ ຕ້ອງໄດ້ຍ້າຍນີ້. ເອີ ແມ່ນໆ ບ່າວເບີຍມາພໍດີເລີຍ ໃຫ້ບ່າວເບີຍຍ້າຍຊ່ອຍ. ເອົາ ພີ່ນ້ອງເອີຍ ຍ້າຍ ເອົາ ໂອເຄ ກະທັງເບິດກະຊິປະມານເຈັດລົດເນາະ. ເຈັດລົດ. ເຈັດລົດ ເຈັດລົດ. ກະເບິ່ງກ່ອນວ່າມັນ ເຮົາຈະໄດ້ເອົາໄມ້ ເກັບໄມ້ອອກກ່ອນເນາະ. ໂດຍ ເກັບເຄື່ອງເກັບຂອງອອກກ່ອນ ພີ່ນ້ອງເອີຍ ເພາະວ່າທາງເພິ່ນກະຊິເທດິນແຫຼະ ພີ່ນ້ອງເອີຍ. ໄມ້ນີ້ເຮົາສອດເຂົ້າຕະລ່າງເລີຍເນາະ ໃຫ້ບ່າວເບີຍເກັບເຂົ້າສອດຕະລ່າງເລີຍ. ເອີ ພີ່ນ້ອງເອີຍ ເພິ່ນກຳລັງມາແຕ່ຊາດແບັດ ພີ່ນ້ອງເອີຍ ເພາະວ່າໃນນີ້ບໍ່ມີໄຟຟ້າເນາະ ບໍ່ມີໄຟຟ້າກໍເລີຍເພິ່ນຕ້ອງໄປຊາດແບັດບ່ອນອື່ນເນາະ. ນີ້ເນາະທຸກຄົນເນາະ ບ່າວເບີຍກະມາແຕ່ຊາດແບັດ. ໂອ້ຍ ພໍດີແຕ່ງຕົວຫຼໍ່ພໍດີ. ເອົ້າ ສະບາຍດີເດີມື້ນີ້ເດີ. ສະບາຍດີ ບ່າວເບີຍ. ສະບາຍດີພີ່ນ້ອງເອີຍ. ເອົ້າ ມີແຕ່ວ່າເຈົ້າຈັດພື້ນທີ່ເດີ. ໄປປະເອົາໄວ້ຊື່ໆ. ເປັນອະໄລລືມບໍ່? ຊ່າງລືມຊ່າງໃຫ້. ພີ່ ເອົາເຂົ້າຕະລ່າງເລີຍ ເພາະວ່າເພິ່ນຊິຖົມໃຫ້ເບິດເລີຍນີ້. ເອົ້າ ພີ່ນ້ອງເອີຍ ນັ້ນແຫຼະ. ເບິ່ງເພິ່ນມື້ນີ້ ເພິ່ນກະອາສາເຮັດເນາະ ມື້ຂະຫຍັນມື້ນີ້ເນາະ. ໃຫ້ເພິ່ນອອກກຳລັງກາຍກ່ອນ ພີ່ນ້ອງເອີຍ ບໍ່ໄດ້ອອກຫຼາຍມື້ແລ້ວ. ເອີ ເພາະວ່າລົດຄວາມອ້ວນມັນຈະໄດ້ຫຼໍ່. ເພິ່ນຮູ້ສຶກວ່າເພິ່ນອ້ວນຂຶ້ນໃນຊ່ວງນີ້ເນາະ ບ່າວພອນເນາະ. ອ້ວນ ອ້ວນ. ເອີ ເອີ ອ້ວນຂຶ້ນເດ້. ເອີ ກິນດີຢູ່ດີ ກິນດີຢູ່ດີ ຈະໄດ້ລົດຄວາມອ້ວນໜ້ອຍໜຶ່ງເນາະ ຈະໄດ້ຫຼໍ່ຂຶ້ນ. ໂອ້ ພີ່ນ້ອງເອີຍ ນີ້ ໂອ້ ເຮັດໄວເນາະ ຂະຫຍັນເນາະ. ແຂງແຮງ. ແຕ່ກ່ອນແບບຍ້ອງບ່າວສາຍຝົນ ເອີ ສາຍຝົນຄົນຂະຫຍັນ ບາດນີ້ບ່າວອີຫຍັງ ບາດນີ້ບ່າວເບີຍຄົນດຸ ບາດນີ້ຄົນດຸໝັ່ນ ພີ່ນ້ອງເອີຍ. ເອົ້າ ສູ້ຕໍ່ໄປ. ນີ້ພີ່ນ້ອງເອີຍ ເພິ່ນກໍເຮັດວຽກ ເພາະວ່າ ມີ ເອີ ແມ່ນລະ ພຸ້ນມາອີກລະຄັນໜຶ່ງ ພີ່ນ້ອງເອີຍ ຜູ້ ເພິ່ນຍັງບໍ່ໄດ້ ຮະ ເພິ່ນກໍໄວດີເນາະ. ເອີ ທີແລກຄິດວ່າມື້ອື່ນ. ເອີ ຂອງເພິ່ນວ່ານັ້ນເຈົ້າພາບ ເພິ່ນວ່າ ເຂົາກໍວ່າຈະເມືອຕອນແລງນີ້ແຫຼະ. ກໍເລີຍວ່າເໝາະເຈາະດີ ເນາະ ພີ່ນ້ອງເອີຍ. ດິນກໍດິນຄັກດີ. ເອີ ດິນ ບໍ່ແມ່ນ ບໍ່ແມ່ນດິນພະລານດີ. ບໍ່ຄືດິນຕະກີ້ນະ. ເອີ ດິນຄັກ ເພາະວ່າພື້ນທີ່ມັນຮອມເນາະ ເຮົາຈະໃຫ້ທາງບ່າວເບີຍ ພີ່ນ້ອງເອີຍ. ນີ້ ໂອ້ ເພິ່ນເຮັດໄວຂຶ້ນ ໄວຂຶ້ນ ເພາະວ່າລົດ ລົດຈັກຄັນ ວ່າສອງຄັນບໍ່? ໂອ້ ຊິແລ້ວ. ເອົາເບີຍເພິ່ນເຮັດ ອັນນີ້ຕ້ອງຫາມສອງຄົນນະຕອນນີ້. ໂອ້ ພີ່ນ້ອງເອີຍ. ນີ້ຄັບ. ໂອ້ ລາກໄປຄົນດຽວເລີຍບໍ່? ເອົາຂວາງໄວ້ຊັ້ນແຫຼະ. ໂອເຄ. ອຸ້ຍ ໂອ້ ລະວັງພໍ່ແວ່ງເດີ. ນ້ອງພີ່ນ້ອງເອີຍ ດຽວໆ ຍໍຂຶ້ນມາເທິງນີ້. ເອົາ ໂອ້ຍ ກະແຈລົດ. ລະວັງໂທລະສັບເດີ ເອົາອອກດູກະແຈ. ເດ້ ເອົາ ເປັນໃດ ເມື່ອຍບໍ່? ສູ້ໆ ເອົາ ພີ່ນ້ອງ. ນີ້ ນີ້ ເອົາຈະຈອດເນາະ. ເອົາ ພີ່ນ້ອງເອີຍ ໂອ້. ຈະໄດ້ບໍ່ເບີ ດີໃຈບໍ່? ຮະ? ເພິ່ນຊິຖາມ ດີໃຈເພິ່ນວ່າເນາະ. ດີໃຈເນາະ. ບໍ່ເຄີຍໄດ້ ບໍ່ເຄີຍມີມາກ່ອນ ພີ່ນ້ອງເອີຍ. ແມ່ນຄວາມດີໃຈນຳເພິ່ນເນາະ. ແມ່ນ ດີໃຈນຳ. ຄັກແຫຼະ ຕໍ່ໄປເດີ. ນີ້ແຫຼະ ຢ່າຄ້ານເດ້ ຄັນຊິເວົ້າງ່າຍໆ. ແມ່ນ ຢ່າຄ້ານ ເພິ່ນຊ່ວຍໃຫ້ສຳເລັດ. ເອົາກຳລັງໃຈມາ. ແມ່ນໆໆ ສູ້ຕໍ່ໄປ. ຟັງອ້າຍເດີ. ບໍ່ແລ້ວຕໍ່ໄປກໍເຈົ້າກໍຢູ່ນຳກັນກັບເພິ່ນນັ້ນແຫຼະ. ຢູ່ນຳກັນຢູ່. ເຈົ້າກໍຕ້ອງຟັງຄວາມອ້າຍເພິ່ນນຳແດ່ເດີ. ແມ່ນ. ເພາະວ່າລາວກໍເປັນຄົນພື້ນທີ່ນີ້ ເຈົ້າກໍຕ້ອງໄດ້ຢູ່ແນວນີ້ແລ້ວ. ແມ່ນໆ ເພາະວ່າອ້າຍເພິ່ນກໍບອກສອນແລ້ວ ໃນເມື່ອເຈົ້າບໍ່ມີໃຜແຫຼະ ກໍຊິຝາກໄວ້ນຳອ້າຍເພິ່ນນຳແດ່ແຫຼະເນາະ. ໂດຍໆໆ ກາງບ້ານນັ້ນແຫຼະສຸດ. ໂດຍໆ ແມ່ນເນາະ. ກໍເຮົາເຮັດດີທຳດີ ແຕ່ວ່າເຮົາສ່ຳອ້າຍນ້ອງພໍ່ແມ່ດຽວກັນເດ້. ແມ່ນບໍ່? ຂໍແຕ່ຄວາມດີເນາະ ເພິ່ນບໍ່ໄດ້ຂໍຫຍັງມາກມາຍ. ພີ່ນ້ອງເອີຍ ຄັກແລ້ວ ຄັກແລ້ວເພິ່ນວ່າ. ເອົາ ໂອເຄ ເອົາ ຂອບໃຈກ່ອນເດີ ຂອບໃຈຜູ້ໃຫຍ່. ຕໍ່ໄປກໍຊິຝາກໄວ້ນຳເພິ່ນນີ້ແຫຼະ ເພິ່ນຢູ່ໃກ້ໆກັນນີ້ແຫຼະ ທີ່ດິນກໍຕິດກັນນີ້ເດີ. ເວີຍ ຟັງອ້າຍເພິ່ນເດີ. ເປັນໃດ ເຫື່ອອອກ ເຫື່ອອອກຕາກຕາ ພີ່ນ້ອງເອີຍ. ເອົ້າ ບໍ່ເປັນຫຍັງພີ່ນ້ອງ ສູ້ຕໍ່ໄປ. ອໍ ໄດ້ສອງລົດແລ້ວພີ່ນ້ອງເອີຍ ຍັງອີກຫ້າລົດເນາະ ຫ້າ ແລ້ວກໍຫົກ ເຈັດ ຍັງອີກຫ້າລົດພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຫາໄປສັ່ງເອົາລົງ. ໄປ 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 ຈະລົດມາ. ໂອ້ ຖ້າເຈັດລົດພໍດີ ສູງງາມພໍດີເລີຍເນາະ ບໍ່ຮອດເນາະ. ງາມເລີຍ. ໂອ້ ສູງ ປາແຕ້ມແລ້ວ. ໂອ້ ຄັກໆໆໆ ນັ້ນແຫຼະ ເນາະ. ຢ້ານແຕ່ຂີ້ດິນຈະຕົກຫັ້ນເບິ່ງເດີ. ແມ່ນໆໆ ລືມຫາແນວອັດພີ່ນ້ອງເອີຍ. ດຽວໆ ຈະນະລົງ ເອົາກະສອບນະ. ດຽວກະສອບຂາດກໍໄດ້ບໍ່ເວີຍ? ບໍ່ໄດ້ ມັນເປັນຂີ້ດິນ. ຫາກະສອບມາອັດລົງ ມາມັດນີ້. ມື້ນັ້ນເພິ່ນກໍບອກໃຫ້ເຮົາອັດຢູ່ພີ່ນ້ອງເອີຍ ແຕ່ເຮົາລືມ. ເອົາກະສອບນັ້ນກໍໄດ້ເດ້. ເຄ ເອົາຕະປູ. ອັດແລ້ວມັດໄວ້ເດີ. ອັດໄວ້ຊັ້ນແຫຼະ. ຕາມເຂົ້າໄປຫັ້ນແຫຼະ. ລັກຫາງ່າຍຂຶ້ນແດ່. ດຽວໆ ບອກກັນແດ່ ໄດ້ລັກ ເອົາອອກໄວ້ລັກນີ້. ແບກມາພີ້ເດີ ມາໄວ້ພີ້ເດີ. ແບກມາພີ້ເວີຍ ແບກເອົາໄວ້ພີ້. ໂຕນີ້ມັນຕ່ຳກະຢ່າມັນ. ເຮົາແປງໃໝ່ແລ້ວກໍເຮົາຍົກຂຶ້ນໃໝ່. ແມ່ນໆໆໆ. ເອົາ ພີ່ນ້ອງເອີຍ ມາເດີ. ໂອເຄ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ຖ້າເນື້ອທີ່ເຮົາສ່ຳນີ້ ເຂົາກໍຊິປະສ່ຳນີ້ເລີຍແຫຼະ ບໍ່ເປັນຫຍັງດອກ. ບໍ່ ຢູ່ລະໂຄຫັ້ນເດ້. ອໍ ເອື້ອຍໝໍນີ້ເຮົາເນາະ. ແມ່ນເພິ່ນສອງບໍ່ນະ? ລຸງ ຮະ? ລຸງນະ. ໂອ້ ເອົາ ເອົາເລີຍ. ຄົນໄຊຍະບູລີນະ. ອໍ ຄືບໍ່ເຫັນ. ອໍ ແມ່ນໆໆ. ຄົນເຄີຍກັນ. ໂດຍ ພີ່ນ້ອງເອີຍ ຄັກຢູ່ ພີ່ນ້ອງເອີຍ ນີ້. ຕາມມັນ ອອກມາພີ້ມາໂລດ ຕາມມາ ລາກເອົາພີ້. ໄດ້ສັກ 2 ປີບໍ່ໄດ້. ຕານາງກໍເອົາເຂົ້າມາພີ້ເດີຫຳ ພີ້ ໄປຖົມຮອດພີ້ບໍ່ຈັກ ເຂົ້າໄວ້ນະ. ມາອີກແລ້ວພີ່ນ້ອງເອີຍ ລົດຄັນໜຶ່ງ. ຄືຊິລຸຍກັນຈົນຄ່ຳພຸ້ນແຫຼະມື້ນີ້ພີ່ນ້ອງເອີຍ. ພີ່ນ້ອງ ອັນນີ້ກໍເປັນລົດທີສີ່ແລ້ວເນາະພີ່ນ້ອງເນາະ ກຳລັງມຸ່ງໜ້າເຂົ້າມາຢູ່ພີ່ນ້ອງເອີຍ. ນີ້ ກໍຖືວ່າວ່ອງໄວທັນໃຈເນາະ ບໍ່ພອນເນາະ. ໂດຍ ໂດຍ ໄວທັນໃຈ. ພໍແຕ່ອັນເວົ້າວ່າຢາກຖົມດິນຖົມທີ່ຫຍັງນີ້ມາແລ້ວເນາະ. ແມ່ນ. ກໍຖືວ່າໂຊກດີຂອງບ່າວເວີຍເພິ່ນເດ້. ໂຊກດີພີ່ນ້ອງເອີຍ. ແມ່ນຢູ່. ລົດທີສີ່ພີ່ນ້ອງເອີຍ. ລັດໄປຫັ້ນອີກແດ່ໜ້ອຍໜຶ່ງເນາະ ເອົາໜ້ອຍໜຶ່ງ. ບາດນີ້ໂຫ ໂຕນີ້ກໍແຍ່ມານີ້. ເອີ ໂດຍ ເພາະມັນສຸດເລີຍເດ້ ລົດມັນຊິເຮົາເວ້ຢູ່ໄດ້ບໍ່ໄດ້. ໂອ້ ແມ່ນໆ ຄ່າຫົວເດ້. ແມ່ນໆ ໂອ້ ແລ້ວມື້ເວັນນີ້ນະ. ໂອ້ ຫັນໃຈເນາະ. ສະບາຍດີເດີ FC ທາງ ສະບາຍດີ ສະບາຍດີ ບ່າວພອນ ກໍຖືວ່າທັນໃຈເນາະ. ເພິ່ນກໍເລັ່ງເພື່ອຈະປິດສົງການເນາະ ສົງການ ຕ່າງຄົນຕ່າງເລັ່ງຫັ້ນນະ ເລີຍໄວ. ແມ່ນ ອັນນີ້ເຂົາເຈົ້າຖ້າ ສ່ວນຫຼາຍນີ້ເຮົາ ທາງອັນນັ້ນ ຂ້າງນອກເຂົາເຈົ້າຖ້າຢູ່ນະ ແຕ່ວ່າ ເອົ້າ ເຮັດໄດ້ກໍເຫັນໃຈບ່າວພອນ ເອົ້າ ມານີ້ກ່ອນວ່າ ເພິ່ນກໍຟ້າວ ໂດຍ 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 ວຽກພາລະກິດ ແລ້ວກໍ ເອົ້າ ເອົາເທົ່ານີ້ກ່ອນວ່າ. ທາງນັ້ນກໍຍັງລໍຢູ່ເນາະ. ແມ່ນໆໆ ຫຼາຍບ່ອນຢູ່. ກໍເລີຍໃຫ້ຊຸມເຮົາກ່ອນເນາະ. ແຕ່ວ່າກະເທີນເວົ້າກັນກັບບ່າວພອນ ແລ້ວກໍມາເລີຍ. ໂອ້ ໂດຍ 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 ເອົ້າ ພີ່ນ້ອງເອີຍ ດີລະ ດີລະ ມັນຈະໄດ້ແລ້ວໄວເນາະ. ກໍຄືວ່າເຮົາຖົມທີ່ຖົມທາງໄວ້ ບາງເທື່ອກະພາລະກິດຂອງເຮົາກະເຮັດໂຄງຫຼັງຄາກະຍັງອີກ ອັນຜູ້ແລກແລ້ວບຸນແລ້ວທານພຸ້ນເນາະ. ແມ່ນແລ້ວ ເຮົາກະມີບຸນມີທານ ພີ່ນ້ອງເອີຍ ທາງບຸງທາງບ້ານກະ ສົງກົງສົງການ. ສົງກົງສົງການ ປີມົງ ໃກ້ ມໍ່ໆ ໃກ້ມາແລ້ວເດ້ ປີໃໝ່ ປີໃໝ່ແມ່ນສົງການ ປີໃໝ່ສົງການ. ປີໃໝ່ສົງການ ພີ່ນ້ອງເອີຍ ປີໃໝ່ບ້ານເຮົາເນາະ ປີໃໝ່ບ້ານ ປີໃໝ່ລາວ ພີ່ນ້ອງເອີຍ. ກະວັນ ມື້ໃດຂຶ້ນປີໃໝ່ລາວ ວັນທີເທົ່າໃດເຮີ້ຍ? ກະສົງການວັນທີ 15 16 14 14 13 14 13 ເລີ່ມນີ້ແຫຼະ ເລີ່ມ 12 13. ນັ້ນແຫຼະ ຂຶ້ນປີໃໝ່ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ໜ້າເພິ່ນກໍຢາກຄິດຮອດເມຍຫຼາຍເດີ. ແມ່ນແຫຼະ ຄິດຮອດແດ່ແຫຼະເນາະ ມາຢູ່ພີ້ມັນນອນຜູ້ດຽວມັນໜາວ. ໂອ້ ອ່ະ ພີ່ນ້ອງເອີຍ ເພິ່ນຫຼາຍມື້ແລ້ວ. ນອນຢູ່ດິນກິນຢູ່ຫຍ້າ ວັນນີ້ມັນໜາວ. ສະແດງວ່າແຕ່ລະຄົນແຕ່ລະຫຍັງກໍຫາກິນໄກພໍສົມຄວນ. ແມ່ນໆໆ ນີ້ກໍເປັນລົດທີຫ້າ ພີ່ນ້ອງເອີຍ. ໂອ້ຍ ມັນໜາວ ດິນມັນຫຼາຍອີ່ຫຼີຫັ້ນແຫຼະ. ເບິ່ງ ເຮົາເປັນຜູ້ສ້າງ ສ້າງໃສ່ລາວ. ດີ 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 ດີ. ເປັນໄຊຊຳນີ້ໄດ້ ຂະໜາດ. ອໍ ໂດຍ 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 ຕ່າງຊ່ວຍເຫຼືອກັນອີກເນາະ. ແມ່ນ ຊ່ວຍເຫຼືອ. ລູກບໍ່ມີພໍ່ບໍ່ມີແມ່ນະ. ແມ່ນໆໆໆ. ພີ່ນ້ອງເອີຍ ລົດທີຫ້າເພິ່ນກໍໄດ້ເທໄປແລ້ວ. ລົດທີຫົກ ພີ່ນ້ອງເອີຍ. ພີ່ນ້ອງເອີຍ ລົດທີເຈັດ ກະຈົນຄ່ຳ ພີ່ນ້ອງເອີຍ. ເພິ່ນຍັງອີກລົດໜຶ່ງ ພີ່ນ້ອງເອີຍ ລົດສຸດທ້າຍເນາະ ເພິ່ນກະຊິມາເທແລ້ວກະດັນເລີຍ ພີ່ນ້ອງເອີຍ. ເພິ່ນໜ້າຈະມາພ້ອມກັນອີກ ສົງໄສເພິ່ນຈະນູຂຶ້ນມາປິດ. ຍັງອີກລົດສຸດທ້າຍເນາະ ພີ່ນ້ອງເນາະ. ລໍລົດສຸດທ້າຍ ເຮົາກໍຈະໄດ້ຈົບຄລິບ ພີ່ນ້ອງເອີຍ. ຕອນນີ້ໃຫ້ເພິ່ນຫຼຸດກ່ອນ ເບິ່ງເພິ່ນຫຼຸດອີກເລັກໆນ້ອຍໆ ພີ່ນ້ອງເອີຍເນາະ. ໃຫ້ເພິ່ນດັນອີກເລັກໆນ້ອຍໆ ພີ່ນ້ອງເອີຍ. ຕັ້ງແຕ່ເວັນຈົນຄ່ຳພີ່ນ້ອງເອີຍ ເຈັດລົດ ແປດລົດ. ເອົາ ພີ່ນ້ອງເອີຍ ມັນມືດມັນຄ່ຳແລ້ວ ດຽວເຮົາຊິຖ້າເບິ່ງອີກລົດສຸດທ້າຍ ລົດທີແປດ ພີ່ນ້ອງເອີຍ ແລ້ວເຮົາກໍຈະມາຖ່າຍໃຫ້ທຸກຄົນເບິ່ງລົດທີແປດເນາະ ເຮົາກໍຈະໄດ້ຈົບຄລິບກັນ ພີ່ນ້ອງເອີຍ. ໂອເຄ ລໍອີກລົດດຽວເນາະ ຕອນນີ້ມັນມືດມັນຄ່ຳ ບໍ່ເຫັນຫຍັງເລີຍ ພີ່ນ້ອງເອີຍ. ພີ່ນ້ອງເອີຍ ອັນນີ້ກໍເປັນລົດທີແປດພໍດີເລີຍພີ່ນ້ອງເອີຍ. ເພິ່ນກໍໄດ້ເຂົ້າມາເປັນລົດສຸດທ້າຍພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ເພິ່ນກໍຈະໄດ້ອອກໄປບາດນີ້ ລົດທີແປດແລ້ວ ຍັງເຫຼືອແຕ່ລົດອັນປັບດິນພີ່ນ້ອງເອີຍ ເພິ່ນກໍຊິປັບຢູ່. ດຽວເຮົາຈະເບິ່ງເລັກໆນ້ອຍໆເນາະທຸກຄົນ ຈະເຂົ້າໄປເບິ່ງຂ້າງໃນກ່ອນ. ໂອ້ ແຕ່ນີ້ເນາະ ຍັງຫຼຸບຢູ່ນີ້ເນາະ ນີ້ພີ່ນ້ອງເອີຍ. ປະພອນ ທາງນີ້ເດ້ສະ ກໍປະໄວ້ກ່ອນບໍ່? ແມ່ນ ຫຼືວ່າຊິໃຫ້ເຂົາດຸດຂຶ້ນມານີ້ບໍ່ ຫຼືໃດໆ? ໂອ້ ບໍລິເວນເຮັດເຮືອນເອົາເນາະ. ແມ່ນ ເອົ້າ ກໍຄືເພິ່ນຈະເຮັດໃນເນັ້ນສູງໆ ແລ້ວບ່ອນເຮືອນຫັ້ນນະ. ອໍ ໂອເຄ ເປັນອັນເພິ່ນເວົ້າຫຼັງເກົ່າ ເພິ່ນກໍເວົ້າໃຫ້ຟັງຢູ່ ແມ່ນ ຫຼັງເກົ່າຫັ້ນແຫຼະ. ພີ່ນ້ອງເອີຍ ເອົ້າ ລົດມາແລ້ວພີ່ນ້ອງເອີຍ ບາດນີ້ ນີ້ພີ່ນ້ອງເອີຍ. ກໍໂອເຄເດ້ພີ່ນ້ອງເອີຍ ບາດນີ້ ຖົມທີ່ ເອົາ ເບິ່ງກ່ອນພີ່ນ້ອງ ເລັກໆນ້ອຍໆ. ທາງລົດເພິ່ນກະລຸຍຈົນຄ່ຳພີ່ນ້ອງເອີຍເນາະ ເພິ່ນກະຟ້າວຢາກໃຫ້ມັນແລ້ວເພິ່ນວ່າ ເຮັດຈົນຄ່ຳເລີຍພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ມັນມືດມັນຄ່ຳແລ້ວ ເຮົາກະຊິຢຸດກ່ອນພີ່ນ້ອງເອີຍ ຊິຈົບຄລິບກ່ອນພີ່ນ້ອງເອີຍ. ໂອເຄເນາະທຸກຄົນເນາະ ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ມື້ນີ້ກະອັບເດດກ່ຽວກັບການຖົມດິນບ້ານອາເບີຍພີ່ນ້ອງເອີຍເນາະ ກະທັງເບິດກະແປດລົດພີ່ນ້ອງເອີຍ. ລົດລະ 400,000 ພີ່ນ້ອງ ປະມານນີ້ແຫຼະເນາະ. ໂອເຄ ພໍ້ກັບບ່າວຫຼ້າໃໝ່ອີກ. ໂອເຄ ມື້ອື່ນຕິດຕາມກັນໃໝ່ອີກທີໜຶ່ງ ພີ່ນ້ອງເອີຍ. ໂອເຄ ບາຍບາຍ.